ຄວາຍຈີລໍກໍຫຼາຍໆ ພີ່ນ້ອງ ມັນກຳລັງພົ່ນອອກມາ ຄວາຍຈີລໍນະ. ຈີລໍກໍເລີ່ມໃຫຍ່ແລ້ວພີ່ນ້ອງເອີຍ ໂຕໂປ່ງປີກກໍມີແລ້ວ. ຈີລໍນີ້ໃຫຍ່ໄວເລີຍ. ສະບາຍດີພີ່ນ້ອງ ຕອນເຊົ້າ ຍາມມື້ເຊົ້າພີ່ນ້ອງ ນີ້ບັນຍາກາດຍາມຕອນເຊົ້າ. ຢູ່ໄຮ່ຢູ່ນາພີ່ນ້ອງ. ດຽວເຮົາກໍຊິອອກໄປໄຖຫົດນາໂຄກພີ່ນ້ອງເອີຍ. ຫວ່າງສອງສາມມື້ນີ້ກະຕົກກ້າພີ່ນ້ອງ ຕົກກ້າຢູ່ໜ້າບ້ານ ສອງໄຮ່ສອງ. ຕົກມາຊືນນັ້ນພີ່ນ້ອງ ກ້ານີ້ ນີ້ເດ້ ສອງໄຮ່ເລີຍ ຫາກະປົງ ຫາກະປົງໜໍ່ອອກ. ອັນນີ້ລະແບ່ງເຄິ່ງ ອັນນີ້ຈະກ້າຫຍັງ ອັນນີ້ກ້າຄົນລະກ້າເດ້ ແຕ່ຢູ່ໄຮ່ດຽວກັນ. ນີ້ກໍ 1,100 ອັນນີ້ 1,100. ນີ້ເດ້ພີ່ນ້ອງ ເຂົ້ານາຢອດ ຢອດຊ່ວງນະເດ້. ໂອ້ ອັນນີ້ນະ ງົວຫຼືຄວາຍກິນນີ້ນະ ນີ້ກັດໄປເລີຍ. ຕົວນີ້ເຂົ້ານາຢອດຕົວນີ້. ໂອ້ ຄວາຍສອງໂຕ. ກິນເຂົ້າແລ້ວກໍຊິອອກໄປໄຖຫົດນາໂຄກບາດນີ້ ອອກໄປໄຖຫົດອັນນາໃຕ້ພີ່ນ້ອງ. ບໍ່ຍາກປານໃດ. ໄປພີ່ນ້ອງ ໄປນາໃຕ້ກ່ອນບັດນີ້ ໄປໄຖຫົດຢູ່ນາໃຕ້ກ່ອນເດີພີ່ນ້ອງມື້ນີ້. ໂອ້ ຂົວກໍໄດ້ພີ່ນ້ອງເອີຍ. ໄຖແລ້ວໄຖອີກ ຂົວນີ້ກໍໄດ້. ບັນຍາກາດຍາມເຊົ້າພີ່ນ້ອງເອີຍ ອອກໄປໄຖຫົດນາໃຕ້ຍັງບໍ່ທັນແລ້ວພີ່ນ້ອງ. ຕອນນີ້ກະກຳລັງໄຕ່ຂົວພີ່ນ້ອງ ຂົວໄມ້ໄຜ່ບ້ານ ຂົວທີ່ໃຊ້ມາຫຼາຍປີແລ້ວພີ່ນ້ອງ. ອ້ ສຽວນຳຂົວເດ້. ຍ່າງໄປພີ່ນ້ອງ ມື້ນີ້ ໂອ້ ນາໄຕ ນາໂຄກພີ້. ສະບາຍດີທຸກຄົນເນາະ ຕອນນີ້ເຮົາກະໄດ້ເດີນທາງມາຮອດນາໄຕແລ້ວພີ່ນ້ອງເອີຍ. ນີ້ນາໄຕ ກົກໝາກມ່ວງສຸກຫຼາຍໆ ພີ່ນ້ອງ ໝາກມ່ວງ ພຸ້ນພີ່ນ້ອງ ດອນຫໍ ປ່າດອນຫໍເຂົາເຈົ້າ. ດຽວຊິໄປຖ່າຍປ່າດອນຫໍໃຫ້ພີ່ນ້ອງເບິ່ງເນາະ ດອນຫໍທີ່ພີ່ນ້ອງຊາວບ້ານນາຫາງນ້ອຍທີ່ເພິ່ນນັບຖືເນາະ. ນີ້ ໄຖມາແຕ່ພຸ້ນພີ່ນ້ອງ ເບິ່ງຍັງຈັກໄຮ່ນີ້ ຍັງປະມານຢາກ ໂອ້ ຢາກເຂົ້າ 20 ໄຮ່ພຸ້ນແຫຼະພີ່ນ້ອງ ຍັງຫຼາຍຢູ່ ບໍ່ມີໄຮ່ໃຫຍ່. ເອົາ ພີ່ນ້ອງ ເຮົາກໍຊິໄດ້ຕຽມໄຖຫຸດກ່ອນພີ່ນ້ອງ. ອັນນີ້ກໍເປັນນາເຂົາເຈົ້າຢອດໄດ້ເດ້ພີ່ນ້ອງ ນາທົ່ງນີ້ເປັນນາມູນດຽວກັນນີ້ ນາມູນດຽວກັນກັບຂອງພໍ່ເຖົ້າ ອັນນີ້ ປະມານຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານເກົ້າໄຮ່ນີ້ພີ່ນ້ອງ. ເຂົາເຈົ້າຈະຂາຍ ຈະແມ່ນເຂົາເຈົ້າຈະຂາຍເທົ່າໃດ ຈຳບໍ່ໄດ້. ນີ້ ຕະກ້າເຮົາກໍຍາວໄດ້ເດ້ພີ່ນ້ອງເອີຍ ຍາວເຕີບ. ຄຳວ່າດຳກໍພໍດຳໄດ້ຢູ່ພີ່ນ້ອງ ແຕ່ວ່າກ້າມັນຍັງເປັນກ້າລະ ກ້າອ່ອນຢູ່ ລຳບໍ່ທັນໄດ້ແຂງພີ່ນ້ອງ. ອີກປະມານອາທິດໜຶ່ງໄດ້ດຳແລ້ວນີ້. ບັນຍາກາດພີ່ນ້ອງ. ແຕ່ເກົ່າຍາມໜ້ານີ້ນ້ຳຫ້ວຍບໍ່ອຶດເດ້ພີ່ນ້ອງ ນ້ຳຫ້ວຍຫຼາຍນີ້ ນີ້ບໍ່ມີນ້ຳຫ້ວຍ. ໝາກເດື່ອ ກົກໝາກເດື່ອນີ້ກໍມີນີ້. ງາມໆ ຕະກ້ານີ້ພີ່ນ້ອງ ຂຽວອຸ້ມທຸ່ມຢູ່. ພຸ້ນ ທາງພຸ້ນເຂົາເຈົ້າຢອດເອົາທົ່ງ ເຂົາເຈົ້າຢອດເອົາວ່າ ຫ້ວຍ ວ່າແລ້ວໄດ໋ ຄັນແມ່ນດຳນີ້ດຳແລ້ວແລ້ວນະ. ເຂົາເຈົ້າແລ້ວໄຮ່ແລ້ວນາແລ້ວທົ່ງນັ້ນ. ຂຽວງາມຄັກອີ່ຫຼີ ສອງຕາ ແຕ່ເກົ່ານີ້ຕົກສາມຕາພີ່ນ້ອງ ໜຶ່ງ ສອງ ສາມ ສາມຕາ ແຕ່ເກົ່າ ປີນີ້ສອງຕາ ແຕ່ເກົ່າຕົກສາມຕາພີ່ນ້ອງ. ເຮົາກໍຊິໄດ້ໄປໄຖຫຸດພີ່ນ້ອງ ໄຖຫຸດໃຫ້ມັນແລ້ວເນາະ. ປີນີ້ກໍໝາກມ່ວງດົກດົກ ນານີ້ຢາກໄຖຍາກແດ່ໄດ໋ພີ່ນ້ອງ ມັນເປັນນາແບບດິນຕົມ ດິນຕົມດາກ ຄັນບໍ່ມີນ້ຳແດ່ກໍໄຖຍາກ ມັນແຂງ. ນີ້ກໍຊຸ່ມຢູ່ ກໍຍັງໄຖຍາກຢູ່ໄດ໋ພີ່ນ້ອງ ຄັນບໍ່ນ້ຳແຊ່ເພິ່ນອີ່ຫຼີນີ້. ແຕ່ເລື່ອງງາມນີ້ບໍ່ເວົ້າເຂົ້ານະ ກໍບັກໃຫຍ່ບັກໃຫຍ່ຈົນລົ້ມໝົດແລ້ວ. ນະ ໝາກມ່ວງກໍຊ່ຳຊິກິນພີ່ນ້ອງເອີຍ ປີນີ້ດົກກໍດົກແທ້. ເອົາ ພີ່ນ້ອງ ຄລິບນີ້ກໍຊິຈົບພຽງເທົ່ານີ້ເດີພີ່ນ້ອງ ເຈີກັນຄລິບໜ້າເນາະ. ຢ່າລືມຝາກກົດຕິດຕາມຊ່ອງແດ່ເດີພີ່ນ້ອງ ຝາກກົດໄລກົດແຊແດ່ເນາະ. ເອົາ ພີ່ນ້ອງ ເຈີກັນຄລິບໜ້າ ຄລິບນີ້ສະບາຍດີພີ່ນ້ອງ.